ອັນຕະລາຍທີ່ເຊື່ອງຊ້ອນ, ການເຮັດວຽກໃນສາງເກັບແຮ່ຄຳເຂັ້ມຂຸ້ນ ໂດຍບໍ່ມີອຸປະກອນປ້ອງກັນສ່ວນບຸກຄົນ. ທຸກໆມື້, ພະນັກງານໃນສາງເກັບແຮ່ຄຳເຂັ້ມຂຸ້ນ ປະເຊີນກັບໄພຂົ່ມຂູ່ທີ່ເບິ່ງບໍ່ເຫັນ, ເຊິ່ງສາມາດປ່ຽນແປງຊີວິດຂອງເຂົາເຈົ້າຕະຫຼອດໄປ. ອຸປະກອນປ້ອງກັນສ່ວນບຸກຄົນບໍ່ແມ່ນພຽງແຕ່ເປັນຂໍ້ກຳນົດ, ມັນເປັນສາຍໃຍຊີວິດທີ່ກັ້ນຂວາງລະຫວ່າງສຸຂະພາບ ແລະ ຜົນສະທ້ອນທີ່ຮ້າຍແຮງ. ເຫດຜົນທີ່ອຸປະກອນປ້ອງກັນສ່ວນບຸກຄົນມີຄວາມສຳຄັນໃນສາງເກັບແຮ່ເຂັ້ມຂຸ້ນ. ໜຶ່ງ, ການປ້ອງກັນລະບົບຫາຍໃຈ. ຝຸ່ນຫົວເຊື້ອມີອະນຸພາກລະອຽດທີ່ສາມາດເຈາະເລິກເຂົ້າໄປໃນປອດ, ເຊິ່ງກໍ່ໃຫ້ເກີດຄວາມເສຍຫາຍທີ່ບໍ່ສາມາດແກ້ໄຂໄດ້. ໜ້າກາກປ້ອງກັນຊ່ວຍກັ່ນຕອງສານອັນຕະລາຍອອກໄດ້ເຖິງ99%. ສອງ, ການປ້ອງກັນສານເຄມີ. ການສຳຜັດກັບສານເຄມີນຳໄປສູ່ອາການຄ້າຍຄືກັບການຖືກນ້ຳຮ້ອນລວກຜິວໜັງ, ຕາເສຍຫາຍ ແລະ ອາການເປັນພິດທົ່ວຮ່າງກາຍ. PPE ທີ່ເໝາະສົມຈະສ້າງສິ່ງກີດຂວາງຕໍ່ໄພຂົ່ມຂູ່ທີ່ເບິ່ງບໍ່ເຫັນເຫຼົ່ານີ້. ສາມ, ຄວາມປອດໄພທາງຮ່າງກາຍ. ອະນຸພາກທີ່ປິວ, ວັດຖຸທີ່ຕົກລົງມາ ແລະ ວັດສະດຸແຫຼມຄົມເຮັດໃຫ້ເກີດການບາດເຈັບໃນທັນທີ. ອຸປະກອນຄວາມປອດໄພຊ່ວຍປ້ອງກັນການຖືກບາດເຈັບ, ກະດູກຫັກ ແລະ ຄວາມພິການຖາວອນ. ຖ້າຫາກບໍ່ມີ PPE, ພະນັກງານຈະປະເຊີນກັບສົມຜົນທີ່ອັນຕະລາຍຄື ການສຳຜັດບວກກັບເວລາ ເທົ່າກັບອັນຕະລາຍທີ່ບໍ່ສາມາດກັບຄືນໄດ້. ຄວາມສ່ຽງບໍ່ໄດ້ພຽງແຕ່ເພີ່ມຂຶ້ນເທົ່ານັ້ນ, ແຕ່ມັນຈະເພີ່ມຂຶ້ນເປັນທະວີຄູນໃນທຸກໆໜ້າວຽກ. ຈະເກີດຫຍັງຂຶ້ນຖ້າທ່ານບໍ່ໃສ່ອຸປະກອນປ້ອງກັນສ່ວນບຸກຄົນ? ອັນຕະລາຍທີ່ເກີດຂຶ້ນທັນທີ, ການຫາຍໃຈລຳບາກຈາກການສູດດົມຝຸ່ນພິດ, ການບາດເຈັບທີ່ຕາຈາກສານເຄມີກະເດັນ ຫຼື ອະນຸພາກຝຸ່ນ, ຜິວໜັງຖືກລວກຈາກວັດສະດຸທີ່ມີລິດກັດກ່ອນ. ຜົນສະທ້ອນໃນໄລຍະຍາວ, ພະຍາດປອດຊຳເຮື້ອເຊັ່ນ ພະຍາດປອດຝຸ່ນຫີນ ຫຼື ສານໃຍຫີນ, ສະພາບຜິວໜັງ, ລວມທັງພະຍາດຜິວໜັງອັກເສບ ແລະ ມະເຮັງ. ຄວາມເສຍຫາຍຕໍ່ລະບົບປະສາດຈາກການສຳຜັດກັບສານເຄມີ. ການດຳເນີນໄປຂອງພະຍາດຈາກການສຳຜັດສູ່ພະຍາດມັກຈະງຽບ ແລະ ຮ້າຍແຮງ. ເມື່ອອາການປາກົດ, ຄວາມເສຍຫາຍກໍບໍ່ສາມາດເອົາກັບຄືນໄດ້ແລ້ວ. ຕົວຢ່າງກໍລະນີສຶກສາ, ເລື່ອງລາວຂອງທ່ານຈອນ. ມື້ທີໜຶ່ງ, ການຕັດສິນໃຈ. ທ່ານຈອນໄດ້ຖອດໜ້າກາກປ້ອງກັນລະບົບຫາຍໃຈອອກໃນເວລາເຮັດວຽກໃນຍາມລະດູຮ້ອນ ເພື່ອຄວາມຮູ້ສຶກສະບາຍຂຶ້ນ. ລາວຄິດວ່າ ຂໍແຕ່ເທື່ອນີ້ເທົ່ານັ້ນ. ເດືອນທີສາມ, ອາການເລີ່ມຕົ້ນ, ອາການໄອຊຳເຮື້ອ ແລະ ຫາຍໃຈສັ່ນໄດ້ປາກົດຂຶ້ນ. ທ່ານຈອນຄິດວ່າມັນເປັນໄຂ້ຫວັດທຳມະດາ ແລະ ສືບຕໍ່ເຮັດວຽກໂດຍບໍ່ມີອຸປະກອນປ້ອງກັນທີ່ເໝາະສົມ. ເດືອນທີຫົກ, ການບົ່ງມະຕິ, ຢືນຢັນວ່າເປັນພະຍາດປອດຝຸ່ນຫີນຮ້າຍແຮງ. ຄວາມສາມາດຂອງປອດຫຼຸດລົງເຖິງ40%. ຄຳຕັດສິນຂອງແພດ, ບໍ່ສາມາດກັບໄປເຮັດວຽກໄດ້, ສະພາບການບໍ່ສາມາດກັບຄືນໄດ້. ມື້ນີ້ຜົນສະທ້ອນ, ທ່ານຈອນຈຳເປັນຕ້ອງໄດ້ຮັບການບຳບັດດ້ວຍອົກຊີແກນ, ປະເຊີນໜ້າກັບຄ່າປິ່ນປົວ 150,000 ໂດລາ ແລະ ຄອບຄົວຂອງລາວກຳລັງປະສົບຄວາມຫຍຸ້ງຍາກ ໂດຍບໍ່ມີລາຍໄດ້ຂອງລາວ. ກອງທຶນການສຶກສາຂອງລູກໆໄດ້ໝົດໄປ. ຂ້າພະເຈົ້າຄິດວ່າ PPE ມັນອຶດອັດ. ຕອນນີ້ຂ້າພະເຈົ້າຫາຍໃຈບໍ່ໄດ້ຫາກບໍ່ມີເຄື່ອງຊ່ວຍ. ຂ້າພະເຈົ້າຈະຍອມແລກທຸກຢ່າງເພື່ອຈະກັບໄປໃນມື້ນັ້ນ. ຜົນກະທົບຕໍ່ເນື່ອງ, ການບາດເຈັບຂອງພະນັກງານພຽງຄົນດຽວສົ່ງຜົນກະທົບຕໍ່ທີມແນວໃດ? ພະນັກງານບາດເຈັບ, ສະມາຊິກທີມຄົນໜຶ່ງກາຍເປັນບໍ່ສາມາດເຮັດວຽກໄດ້ ເນື່ອງຈາກການບາດເຈັບ ຫຼື ການເຈັບປ່ວຍທີ່ບໍ່ໄດ້ປ້ອງກັນໂດຍເຄື່ອງ PPE. ວຽກງານເພີ່ມຂຶ້ນ, ສະມາຊິກທີມທີ່ເຫຼືອຕ້ອງຮັບເອົາໜ້າທີ່ເພີ່ມເຕີມ, ຊຶ່ງນຳໄປສູ່ຄວາມອິດເມື່ອຍ ແລະ ການເຮັດວຽກທີ່ຟ້າວຟັ່ງ. ຄວາມຜິດພາດເພີ່ມທະວີ, ພະນັກງານທີ່ເມື່ອຍລ້າເຮັດຜິດພາດ, ຊຶ່ງກໍ່ໃຫ້ເກີດອັນຕະລາຍດ້ານຄວາມປອດໄພເພີ່ມເຕີມ ແລະ ຄວາມສ່ຽງ. ຂວັນກຳລັງໃຈຕົກຕ່ຳ, ຄວາມຢ້ານກົວແຜ່ລາມໄປທົ່ວທີມ, ຜະລິດຕະພາບຫຼຸດລົງ ແລະ ການປະຕິບັດຕາມກົດລະບຽບດ້ານຄວາມປອດໄພອ່ອນແຮງລົງ. ສະຖິຕິຜົນກະທົບຕໍ່ທີມ, ເມື່ອພະນັກງານຄົນໜຶ່ງບາດເຈັບ, ຜະລິດຕະພາບຂອງທີມຈະຫຼຸດລົງສະເລ່ຍ 32% ໃນເດືອນຕໍ່ມາ. ຜົນກະທົບທາງດ້ານຈິດໃຈ ສ້າງວັດທະນະທຳແຫ່ງຄວາມຢ້ານກົວທີ່ຄົງຢູ່ເປັນເວລາດົນນານຫຼັງຈາກເຫດການ. ຜົນສະທ້ອນຕໍ່ຄອບຄົວທີ່ນອກເໜືອຈາກບ່ອນເຮັດວຽກ. ຄວາມເສຍຫາຍທາງດ້ານການເງິນ, ການສູນເສຍລາຍໄດ້ຫຼັກ ບວກກັບຄ່າປິ່ນປົວທີ່ເພີ່ມຂຶ້ນ, ສ້າງໜີ້ສິນທີ່ບໍ່ສາມາດແກ້ໄຂໄດ້. ຄອບຄົວຕ້ອງສູນເສຍເຮືອນ, ລົດ ແລະ ເງິນຝາກປະຢັດ. ຄວາມກະທົບກະເທືອນທາງດ້ານຈິດໃຈ, ລູກໆໄດ້ເຫັນພໍ່ແມ່ຂອງເຂົາເຈົ້າຊຸດໂຊມລົງ, ຄູ່ສົມລົດກາຍເປັນຜູ້ດູແລ, ອາການຊຶມເສົ້າ ແລະ ຄວາມວິຕົກກັງວົນ ສົ່ງຜົນກະທົບຕໍ່ຄອບຄົວທັງໝົດ. ອະນາຄົດທີ່ຖືກລັກໄປ, ການສຶກສາຂອງລູກໆຖືກຂັດຂວາງ, ການດູແລສຸຂະພາບກາຍເປັນສິ່ງທີ່ບໍ່ສາມາດຈ່າຍໄດ້. ຄວາມຝັນຢາກໄປພັກຜ່ອນກັບຄອບຄົວ ຫຼື ການກະສຽນອາຍຸຫາຍໄປຢ່າງສິ້ນເຊີງ. ການໂດດດ່ຽວທາງສັງຄົມ, ຄວາມຕຶງຄຽດທາງດ້ານການເງິນ ເຮັດໃຫ້ສາຍສຳພັນຖືກບີບຮັດ, ຄອບຄົວຖອນຕົວອອກຈາກກິດຈະກຳຊຸມຊົນ, ເຄືອຂ່າຍສະໜັບສະໜູນພັງທະລາຍລົງພາຍໃຕ້ຄວາມກົດດັນ. ຕົ້ນທຶນດ້ານການເງິນຈາກການບາດເຈັບໃນບ່ອນເຮັດວຽກ. ຕົ້ນທຶນຂອງບໍລິສັດ 42,000 ດອນລານີ້ ແມ່ນຕົ້ນທຶນທີ່ບໍ່ໄດ້ຮັບການປະກັນໄພໂດຍກົງ, ເຊັ່ນ ການສູນເສຍຜົນຜະລິດ ແລະ ຄ່າບໍລິຫານ. ຕົ້ນທຶນສະເລ່ຍຕໍ່ການບາດເຈັບ 250,000 ດອນລາ, ລວມມີຄ່າປິ່ນປົວໂດຍກົງ, ຄ່າຊົດເຊີຍຜູ້ອອກແຮງງານ ແລະ ຄ່າບໍລິຫານການຮຽກຮ້ອງປະກັນໄພ. ຄ່າປະກັນໄພເພີ່ມຂຶ້ນ 18%, ຄ່າປະກັນໄພປະຈຳປີເພີ່ມຂຶ້ນຫຼັງຈາກມີເຫດການດ້ານຄວາມປອດໄພໃນບ່ອນເຮັດວຽກ. ການຢຸດສະງັກຂອງການດຳເນີນງານ, ການຢຸດການຜະລິດ, ການສືບສວນເລີ່ມຕົ້ນ ແລະ ການເຮັດວຽກຖືກລົບກວນເປັນເວລາຫຼາຍອາທິດ. ຄວາມເສຍຫາຍຕໍ່ຊື່ສຽງ, ການລະເມີດຄວາມປອດໄພກາຍເປັນບັນທຶກສາທາລະນະ, ເຮັດໃຫ້ລູກຄ້າ ແລະ ພະນັກງານທີ່ມີຄຸນນະພາບຫຼີກລ່ຽງ. ການສູນເສຍສັນຍາ, ລູກຄ້າລາຍໃຫຍ່ຮຽກຮ້ອງໃຫ້ມີປະຫວັດຄວາມປອດໄພທີ່ດີ. ການລະເມີດໝາຍເຖິງການສູນເສຍໂອກາດທາງທຸລະກິດ. ການເອົາຊະນະຄວາມບໍ່ສະບາຍຈາກການໃສ່ອຸປະກອນປ້ອງກັນສ່ວນບຸກຄົນ. ຄວາມບໍ່ສະບາຍແມ່ນເປັນພຽງຊົ່ວຄາວ, ແຕ່ການທຳລາຍປອດແມ່ນຖາວອນ. ນີ້ຄືວິທີເຮັດໃຫ້ PPE ເກີດປະໂຫຍດສູງສຸດແກ່ທ່ານ. ການປັບຕົວເຂົ້າກັບສະພາບອາກາດ, ຮ້ອງຂໍອຸປະກອນທີ່ມີຄຸນສົມບັດລະບາຍອາກາດ ແລະ ດູດຊຶມຄວາມຊຸ່ມຊື່ນສຳລັບສະພາບແວດລ້ອມທີ່ຮ້ອນ. ເສື້ອທີ່ມີລະບົບເຮັດຄວາມເຢັນ ແລະ ໝວກກັນກະທົບທີ່ມີລະບົບລະບາຍອາກາດ ແມ່ນມີໃຫ້ໃຊ້ງານ ແລະ ໄດ້ຮັບການພິສູດວ່າມີປະສິດທິຜົນໃນບ່ອນເຮັດວຽກທີ່ມີຄວາມຮ້ອນສູງ. ການພັກຜ່ອນຢ່າງມີຍຸດທະສາດ, ກຳນົດເວລາການພັກຜ່ອນເປັນປະຈຳໃນເຂດປອດໄພທີ່ກຳນົດໄວ້. ການດື່ມນ້ຳໃຫ້ພຽງພໍ ແລະ ການພັກຜ່ອນສັ້ນໆ ຈະຊ່ວຍເພີ່ມຜົນຜະລິດໄດ້ຢ່າງແທ້ຈິງ ໃນຂະນະທີ່ຮັກສາຄວາມປອດໄພ. ການສຶກສາ ແລະ ການຝຶກອົບຮົມ, ເຂົ້າຮ່ວມຫຼັກສູດເພີ່ມເຕີມກ່ຽວກັບການນຳໃຊ້ PPE ທີ່ຖືກຕ້ອງ, ການເຂົ້າໃຈເຫດຜົນທີ່ອຸປະກອນແຕ່ລະຊິ້ນມີຄວາມສຳຄັນ ຈະປ່ຽນການປະຕິບັດຕາມກົດລະບຽບຈາກການເປັນພາລະ ກາຍເປັນທາງເລືອກທີ່ມີສະຕິ. ສະຖິຕິທົ່ວໂລກ, ອຸບັດເຫດຈາກການບໍ່ປະຕິບັດຕາມ, 64% ເກືອບສອງສ່ວນສາມຂອງອຸບັດເຫດໃນບ່ອນເຮັດວຽກ ແມ່ນພົວພັນໂດຍກົງກັບການບໍ່ໃສ່ ຫຼື ໃສ່ອຸປະກອນປ້ອງກັນສ່ວນບຸກຄົນທີ່ບໍ່ຖືກຕ້ອງ. ຄວາມສ່ຽງຕໍ່ການບາດເຈັບເພີ່ມຂຶ້ນສາມເທົ່າ. ພະນັກງານທີ່ບໍ່ມີ PPE ທີ່ເໝາະສົມ ມີໂອກາດທີ່ຈະໄດ້ຮັບບາດເຈັບຮ້າຍແຮງສູງກວ່າເຖິງສາມເທົ່າ. 138 ການບາດເຈັບເຖິງຂັ້ນເສຍຊີວິດ ມີລາຍງານໃນອຸດສາຫະກຳທີ່ຄ້າຍຄືກັນໃນປີກາຍນີ້, ແຕ່ລະກໍລະນີສາມາດປ້ອງກັນໄດ້ດ້ວຍການປະຕິບັດຕາມ PPE ທີ່ຖືກຕ້ອງ. ຕົ້ນທຶນປະຈຳປີ 170 ຕື້ໂດລາ, ພາລະທາງເສດຖະກິດທັງໝົດຂອງການບາດເຈັບ ແລະ ການເຈັບປ່ວຍໃນບ່ອນເຮັດວຽກໃນທຸກໆອຸດສາຫະກຳ. 2.8 ລ້ານກໍລະນີບາດເຈັບ. ມີລາຍງານການບາດເຈັບທີ່ບໍ່ຮ້າຍແຮງເຖິງຂັ້ນເສຍຊີວິດໃນບ່ອນເຮັດວຽກຕໍ່ປີ, ໂດຍສະເພາະບ່ອນເຮັດວຽກທີ່ມີຄວາມສ່ຽງສູງ. ໃຫ້ຄຳໝັ້ນສັນຍາທີ່ຈະປະຕິບັດຕາມໃນມື້ນີ້. ປົກປ້ອງຕົວທ່ານເອງ. ຊີວິດຂອງທ່ານມີຄຸນຄ່າ. ສຸຂະພາບຂອງທ່ານບໍ່ສາມາດທົດແທນໄດ້. ການໃຊ້ອຸປະກອນປ້ອງກັນສ່ວນບຸກຄົນ ແມ່ນການເລືອກທີ່ຈະກັບບ້ານຢ່າງປອດໄພໃນທຸກໆມື້. ປົກປ້ອງທີມງານຂອງທ່ານ. ການຕັດສິນໃຈດ້ານຄວາມປອດໄພຂອງທ່ານ ສົ່ງຜົນກະທົບຕໍ່ທຸກໆຄົນທີ່ຢູ່ອ້ອມຂ້າງທ່ານ. ຈົ່ງເປັນຜູ້ນຳທີ່ສະແດງແບບຢ່າງທີ່ດີ ແລະ ສ້າງວັດທະນະທຳການປ້ອງກັນ. ປົກປ້ອງຄອບຄົວຂອງທ່ານ. ຄົນທີ່ຮັກທ່ານກຳລັງນັບມື້ລໍທ່ານຢູ່. ການເຮັດວຽກທີ່ປອດໄພໃນແຕ່ລະກະຊັ້ນ ແມ່ນໝາຍເຖິງການສ້າງຄວາມຊົງຈຳເພີ່ມເຕີມກັບພວກເຂົາ. ຄວາມປອດໄພບໍ່ແມ່ນພຽງແຕ່ການປະຕິບັດຕາມກົດລະບຽບເທົ່ານັ້ນ. ມັນແມ່ນການເຄົາລົບຕົນເອງ, ໃຫ້ກຽດເພື່ອນຮ່ວມງານ ແລະ ປົກປ້ອງຄົນທີ່ທ່ານຮັກ. ຮ່ວມກັນ, ພວກເຮົາມາສ້າງບ່ອນເຮັດວຽກທີ່ທຸກຄົນໄດ້ກັບບ້ານຢ່າງມີສຸຂະພາບດີ. ການຕັດສິນໃຈຂອງທ່ານແມ່ນສຳຄັນ. ຈົ່ງເຮັດໃຫ້ມັນມີຄວາມໝາຍ. ເວລາທີ່ດີທີ່ສຸດທີ່ຈະເລີ່ມໃສ່ PPE ແມ່ນມື້ວານນີ້. ເວລາທີ່ດີຮອງລົງມາແມ່ນຕອນນີ້.